ທາງເນາະ. ສຳລັບຄລິບວິດີໂອນີ້ ຂ້າພະເຈົ້າຈະມານຳສະເໜີ ຫຼືວ່າມາແນະນຳວິທີການລົບວິດີໂອອອກຈາກຊ່ອງຢູທູບຂອງເຮົາເນາະ. ຫຼາຍຄົນອາດຈະເຄີຍລົບວິດີໂອອອກຈາກຊ່ອງຢູທູບຂອງຕົນເອງ, ແຕ່ວ່າປັດຈຸບັນນີ້ຢູທູບມັນອັບເດດໃໝ່ແລ້ວເນາະ, ແລ້ວວິທີການລົບວິດີໂອກໍຈະແຕກຕ່າງໄປຈາກເກົ່າເນາະ. ສະນັ້ນມາຕິດຕາມນຳກັນເນາະ. ຂັ້ນຕອນທຳອິດນີ້ ເຮົາກະເຂົ້າໄປເວັບໄຊຢູທູບ ແລ້ວກະລັອກອິນເຂົ້າໄປບັນຊີຢູທູບຂອງເຮົາກ່ອນເນາະ. ຫຼັງຈາກທີ່ເຮົາເຂົ້າມາໃນຊ່ອງຢູທູບຂອງເຮົາແລ້ວເນາະ, ຂັ້ນຕອນທຳອິດນີ້ເຮົາກໍເຂົ້າໄປໂປຣໄຟລ໌ຂອງເຮົາກ່ອນ, ຄລິກໄປໃສ່ໂປຣໄຟລ໌. ຫຼັງຈາກຄລິກໃສ່ໂປຣໄຟລ໌ແລ້ວ ເຮົາກໍມາເຂົ້າຕັ້ງຄ່າເນາະ, ເຊັດຕິງ ຫຼືວ່າການຕັ້ງຄ່ານີ້. ເມື່ອເຂົ້າມາຮອດໜ້າຕ່າງແບບນີ້ແລ້ວ ໃຫ້ເຮົາຄລິກເຂົ້າໄປທີ່ໂປຣໄຟລ໌ອີກເທື່ອໜຶ່ງ ແລ້ວເຂົ້າມາທີ່ສະຕູດິໂອຜູ້ສ້າງ ຫຼືວ່າຄຣີເອດສະຕູດິໂອເນາະ, ຄລິກເຂົ້າໄປ. ເມື່ອເຮົາເຂົ້າມາຮອດໜ້າຕ່າງແບບນີ້ແລ້ວ ເຮົາຈະສັງເກດເຫັນຢູ່ດ້ານຊ້າຍມືເນາະ ຈະມີວິດີໂອ ແລ້ວກະແດັຊບອດ ແລ້ວກະຂໍ້ມູນວິເຄາະ. ໃຫ້ເຮົາເຂົ້າໄປທີ່ວິດີໂອເນາະ. ຫຼັງຈາກທີ່ເຮົາເຂົ້າມາແນວນີ້ ເຮົາຈະເຫັນວິດີໂອຂອງເຮົາທຸກວິດີໂອເນາະ, ແລ້ວໃຫ້ເຮົາເລືອກວິດີໂອຕົວໃດທີ່ເຮົາຕ້ອງການຈະລົບມັນຖິ້ມເນາະ. ນີ້ ຫຼັງຈາກທີ່ເຮົາເລືອກວິດີໂອໄດ້ແລ້ວເນາະ, ໃຫ້ເຮົາເອົາເຄີເຊີມາປະໄວ້ຢູ່ທີ່ຫວ່າງກາງຂອງວິດີໂອນີ້, ມັນຈະເຫັນໂຊຂຶ້ນມາວ່າຕົວເລືອກ, ເຮົາຄລິກເຂົ້າໄປໃນຕົວເລືອກ. ຫຼັງຈາກນັ້ນເຂົ້າໄປທີ່ລົບ ແລ້ວມັນຈະເດ້ງໜ້າຕ່າງຂຶ້ນມາແບບນີ້. ມັນຈະບອກວ່າວິດີໂອນີ້ຈະຖືກລົບຖາວອນ, ເຮົາຕົກລົງບໍ່? ເຮົາກໍຄລິກໝາຍຕິກໃສ່ເນາະ, ແລ້ວກໍຄລິກລົບວິດີໂອ. ຫຼັງຈາກນັ້ນເນາະ ລະບົບຈະເຮັດການລົບວິດີໂອອັດຕະໂນມັດໃຫ້ເຮົາ. ຖືວ່າສຳເລັດການລົບວິດີໂອຮຽບຮ້ອຍແລ້ວເນາະ. ແລະ ເປັນຈັ່ງໃດ ສຸດທ້າຍນີ້ກໍຂໍຂອບໃຈເນາະ ທຸກໆທ່ານ ຫຼືວ່າທຸກຄົນທີ່ເຂົ້າມາເບິ່ງຈົນຈົບຄລິບເນາະ, ແລ້ວກໍຝາກຕິດຕາມ ກົດໄລ ແລ້ວກໍກົດແຊເນາະ. ຖ້າວ່າມີຫົວຂໍ້ໃດທີ່ວ່າຢາກໃຫ້